ແຂວງຫຼວງນ້ຳທາປະກອບມີຫ້າເມືອງ, 43 ກຸ່ມບ້ານ, 352 ບ້ານ, 44,785 ຄອບຄົວ, ມີປະຊາກອນທັງໝົດ 208,855 ຄົນ. ພາຍຫຼັງພາຍຸໄຕ້ຝຸ່ນຢາກິໄດ້ພັດຜ່ານເຂດແຂວງຫຼວງນ້ຳທາ ເລີ່ມແຕ່ວັນທີ 9 ເດືອນກັນຍາ 2024 ໄດ້ເຮັດໃຫ້ມີຝົນຕົກໜັກຕິດຕໍ່ກັນເປັນເວລາຫຼາຍວັນ, ສົ່ງຜົນກະທົບເຮັດໃຫ້ແຂວງຫຼວງນ້ຳທາມີນ້ຳຖ້ວມໜັກຢູ່ຫຼາຍຈຸດ ພາຍໃນແຂວງຫຼວງນ້ຳທາ ແລະ ບັນດາເມືອງ, ເສັ້ນທາງຫຼາຍສາຍຖືກຕັດຂາດ. ຜົນກະທົບຈາກໄພພິບັດຄັ້ງນີ້, ນ້ຳຖ້ວມຢູ່ສາມເມືອງ, ປະຊາຊົນໄດ້ຮັບຜົນກະທົບຫຼາຍກວ່າ 40,255 ຄົນ, ເຮືອນພັດໄຫຼນ້ຳຫຼາຍກວ່າ 115 ຫຼັງຄາເຮືອນ, ປະຊາຊົນຂາດທີ່ຢູ່ອາໄສ, ສູນເສຍຊັບສິນບໍ່ເຫຼືອຫຍັງຫຼາຍກວ່າ 2,700 ຄົນ ແລະ ມີຄົນເສຍຊີວິດສອງຄົນ. ໃນນີ້ເມືອງຫຼວງນ້ຳທາໜັກໜ່ວງກວ່າໝູ່, ມີ 46 ບ້ານ, 4,231 ຄອບຄົວ, 3,519 ຫຼັງຄາເຮືອນ, 18,859 ຄົນ. ເມືອງສິງມີເຈັດບ້ານ, 261 ຄອບຄົວ, ເມືອງນາແລ 14 ບ້ານ, 1,751 ຄອບຄົວ, 7,188 ຄົນ. ລະບົບພື້ນຖານໂຄງລ່າງ ເຊັ່ນ ຖະໜົນຫົນທາງ, ລະບົບໄຟຟ້າ, ນ້ຳປະປາ, ໂທລະຄົມມະນາຄົມ, ຕຶກອາຄານ, ສຳນັກງານຫ້ອງການ, ໂຮງຮຽນໂຮງໝໍ, ຊັບສິນຂອງລັດ, ຮ້ານອາຫານ, ຮ້ານຄ້າ, ເຮືອນຊານ, ພາຫະນະ, ເຄື່ອງມືທຳການຜະລິດ, ເຂດການຜະລິດກະສິກຳ ແລະ ຊັບສິນຂອງປະຊາຊົນເປ່ເພໜັກເປັນຈຳນວນຫຼວງຫຼາຍ ທີ່ຍັງບໍ່ສາມາດປະເມີນເປັນມູນຄ່າໄດ້. ຕໍ່ກັບສະພາບການດັ່ງກ່າວ, ແຜນການໃນຕໍ່ໜ້າຂອງແຂວງຫຼວງນ້ຳທາ ຈະສືບຕໍ່ຕິດຕາມຊ່ວຍເຫຼືອຜູ້ປະສົບໄພ, ເຝົ້າລະວັງພະຍາດທີ່ອາດຈະເກີດຂຶ້ນ, ສືບຕໍ່ລົງພື້ນທີ່ຕົວຈິງໃນການເກັບກຳຂໍ້ມູນຜົນກະທົບໄພພິບັດນ້ຳຖ້ວມໃນຄັ້ງນີ້, ລະດົມການຊ່ວຍເຫຼືອ ແລະ ແຈກຢາຍເຄື່ອງຊ່ວຍເຫຼືອບັນເທົາທຸກທີ່ຈຳເປັນໃຫ້ຜູ້ປະສົບໄພໃຫ້ທົ່ວເຖິງ, ສຸມກຳລັງແຮງເຂົ້າຊ່ວຍເຫຼືອຟື້ນຟູຜູ້ທີ່ຖືກຜົນກະທົບໃຫ້ກັບຄືນສູ່ສະພາບໃກ້ຄຽງປົກກະຕິໂດຍໄວ, ວາງແຜນການຟື້ນຟູພື້ນຖານໂຄງລ່າງໃນຕົວເມືອງ ແລະ ບ່ອນທີ່ຖືກຜົນກະທົບ ເພື່ອຟື້ນຟູປົວແປງດ້ານຕ່າງໆ, ໂດຍສະເພາະທີມແພດໝໍ, ຊ່າງສ້ອມແປງພາຫະນະກົນຈັກ, ພ້ອມທັງສະເໜີຊ່ວຍແກ້ໄຂງົບປະມານຟື້ນຟູປົວແປງພື້ນຖານໂຄງລ່າງອັນຮີບດ່ວນ ແລະ ຈຳເປັນ ເຊັ່ນ ສະໜາມບິນ, ລະບົບເສັ້ນທາງ, ໂຮງຮຽນໂຮງໝໍ ແລະ ອື່ນໆຕື່ມອີກ.